ສະບາຍດີໝົດທຸກຄົນ. ນ້ອງກຳລັງຊິຕຽມໄປການ. ອັນນີ້ນ້ອງເຮັດ ແພັກເຂົ້າໜຽວ ບັກມ່ວງເນາະ ແພັກໄປຮ້ານ. ສະບາຍດີເດີໝົດທຸກຄົນເດີ. ສະບາຍດີອີກເທື່ອໜຶ່ງເນາະ ໃກ້ຊິນັ້ນລະ. ສະບາຍດີ ຊີວິດນ້ອງກໍບໍ່ມີຫຍັງດອກ ໝູນວຽນໄປ ໄປການ ໄປນັ້ນ ມາເມົາມອຍເນາະ ທັກທາຍສະບາຍດີ ສະບາຍດີ FC ສະບາຍດີ FC ທາງເມືອງລາວ ສະບາຍດີ FC ທາງຝັ່ງໄທເນາະ ທຸກໆປະເທດ ທົ່ວປະເທດ. ສະບາຍດີເດີ ມາເມົາມອຍ ປີໃໝ່ນີ້ຊິໄປທ່ຽວໃສເນາະ? ແລ້ວນ້ອງກໍຂໍສະແດງຄວາມເສຍໃຈກັບແຜ່ນດິນໄຫວທີ່ຜ່ານມາເນາະ ນ້ອງກໍບໍ່ໄດ້ມານັ້ນ ພໍດີເບິ່ງຂ່າວເນາະ ເສຍໃຈນຳເພິ່ນເດີ ຜູ້ສູນເສຍ ຄອບຄົວຜູ້ສູນເສຍເນາະ. ຈັ່ງໃດກໍສູ້ໄປນຳກັນເນາະ ເພາະວ່າເຫດສຸດວິໄສ ຜູ້ຢູ່ກໍຕ້ອງທຳໃຈເນາະ ສູ້ຕໍ່ໄປ. ຂໍສະແດງຄວາມເສຍໃຈ. ນີ້ລະມະນຸດໂລກເນາະ ຮັກກັນໄວ້ເດີ. ເພິ່ນວ່າຮັກກັນໄວ້ຈັ່ງຊັ້ນລະ. ຜູ້ຢູ່ກໍຕ້ອງສູ້ຊີວິດ. ປີໃໝ່ນີ້ຫຼິ້ນມ່ວນໆເດີ ແລ້ວກໍຮັກສາສຸຂະພາບເນາະ ຮັກສາສຸຂະພາບ ຮັກສາຮ່າງກາຍ ການເດີນທາງກໍໃຫ້ສະດວກສະບາຍ ໃຫ້ຮອດປອດໄພ ໄປເຈີຄອບຄົວ. ບາງຄົນເພິ່ນກໍມາເຮັດວຽກຢູ່ໃນວຽງໃນເມືອງເນາະ ບາງຄົນກໍທາງຝັ່ງໄທກໍເຮັດວຽກຢູ່ກຸງເທບ ກໍຂໍໃຫ້ໝົດທຸກຄົນເດີນທາງປອດໄພເດີ. ໄປໃຫ້ມີໂຊກ ມາໃຫ້ມີໄຊ ແລ້ວກໍຂໍໃຫ້ຜູ້ມັກສ່ຽງໂຊກກໍຂໍໃຫ້ຖືກຫວຍລວຍເບີ ໃຫ້ຖືກລອດເຕີຣີລາງວັນທີໜຶ່ງ. ໂຕນ້ອງເອງຫັ້ນບໍ່ຄ່ອຍມັກສ່ຽງໂຊກ ແຕ່ວ່າປີນີ້ກໍຊິລອງສ່ຽງລອງເບິ່ງ ເພື່ອເປັນເສດຖີໃນອະນາຄົດນຳເພິ່ນ. ຜູ້ໃດທ່ຽວມ່ວນໆ ໝູ່ເພື່ອນ FC ຫຼືວ່າເຟສບຸກລຽວທັງຫຼາຍເນາະ ໂພສລົງເດີ ຜູ້ໃດໄປເຈີຄອບຄົວ ຕຽມແລ້ວເນາະ ຜູ້ໃດ ດຽວນີ້ຫັ້ນ ບາງບ່ອນເຂົາເຈົ້າກໍສະຫຼອງໄປແຕ່ພີ້. ພໍ່ບ້ານ ພໍ່ບ້ານຍ່າງຜ່ານກໍ ອຸບ ນັ້ນ ພໍ່ບ້ານຍ່າງຜ່ານກ້ອງ. ອັນນີ້ກະນ້ຳປາແດກອ້າຍ ຫາກໍຮອດມື້ນີ້. ມື້ກີ້ນ້ອງຣີວິວບໍ່ຢາກຄັກປານໃດ ຂອງອ້າຍເພັດລາວຊາວເດີ. ອ້າຍເພິ່ນກໍຊິເມືອຕັ້ງແຫ່ງທີສອງຢູ່ເມືອງລາວເນາະ. ນ້ອງໄຂເບິ່ງລະ ນ້ອງຊິມໜ້ອຍໜຶ່ງລະ ແຊບ. ໄຂອອກມາຫອມ ຫອມຄືປາແດກທີ່ແບບເພິ່ນໝັກໄວ້ຫຼາຍໆປີນະ ເພາະວ່ານ້ອງນີ້ເປັນຄົນແຖວບ້ານນອກເນາະ ນ້ອງຊິຮູ້ວ່າປາແດກເປັນແນວໃດ ແຊບໆ. ແຕ່ວ່ານ້ອງຊິຊິມໃຫ້ເບິ່ງ ນ້ອງມັກລະ. ນີ້ ອັນນີ້ຂວດນ້ອຍນີ້ ຝາກລອງອໍເດີແບຣນເພິ່ນແດ່ເດີ ອໍເດີອັນໂປຣດັກເພິ່ນແດ່. ນີ້ ຊົມເຊີຍເພິ່ນ ເພິ່ນເຮັດໄດ້ດີຫຼາຍອ້າຍນະ. ບໍ່ມີສະປອນເຊີເດີ ນ້ອງກໍບໍ່ໄດ້ນະ ແຕ່ວ່ານ້ອງ ອັນນີ້ລາວເຮັດລາວໃຊ້ເນາະ ຊ່ວຍກັນສະໜັບສະໜູນຄົນຊາດດຽວກັນເນາະ. ເຮົາຕ້ອງພູມໃຈເນາະ ທີ່ເພິ່ນເຮັດໄດ້ ເຮົາຕ້ອງພູມໃຈນຳເພິ່ນ ພູມໃຈນຳອ້າຍເພິ່ນທີ່ເພິ່ນເຮັດໄດ້ ເພິ່ນເຮັດເກັ່ງ ເພິ່ນສະຫຼາດ. ກໍບໍ່ແມ່ນ ຄວາມສະຫຼາດນີ້ມີໝົດທຸກຄົນ ນ້ອງເຊື່ອວ່າທຸກຄົນມີຄວາມສະຫຼາດຢູ່ໃນໂຕ ຕ່າງແຕ່ວ່າຜູ້ໃດຊິເອົາມາໃຊ້ໄວຫຼືໃຊ້ຊ້າ. ທຸກຄົນເກີດມາບົນໂລກນີ້ມີຄວາມສະຫຼາດຂອງເອກະລັກຂອງໃຜຂອງມັນ. ນ້ອງກໍຊິແພັກເຂົ້າໜຽວບັກມ່ວງ ແລ້ວກະຄວາມສະຫຼາດ ແລ້ວກະໂອກາດ ຕາມພາສາອັງກິດກໍ opportunity ເນາະ ພອນສະຫວັນຂອງຄົນ. ຖ້າເຮົາບໍ່ເອົາອອກມາໃຊ້ ຄົນອື່ນກໍບໍ່ເຫັນ. ອ້າຍເພິ່ນກ້າອອກມານຳໃຊ້ ເພິ່ນກໍຈະເລີນໄປນັ້ນ. ຂໍໃຫ້ເພິ່ນລຸ້ງໆໂລດໆ ຂໍໃຫ້ເຮັງໆປັງໆ. ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເພາະວ່າກະບໍ່ຢາກເຮັດວຽກແບບເຫງົາໆ ກໍເລີຍມາທອກ ມາເວົ້າລົມກັນ. ຄັນອັນໃດທີ່ແບບບໍ່ຖືກໃຈໃຜກໍປ່ອຍຜ່ານເດີ ເພາະວ່ານ້ອງກະ ຄັນຊິເວົ້າກະຢູທູບເບີໃໝ່ ເພາະວ່າບໍ່ແມ່ນວ່າອີ່ຫຍັງດອກ ກະຢາກຖ່າຍຊີວິດປະຈຳວັນຂອງນ້ອງ. ຖ້າມີໂອກາດນ້ອງກະຊິອອກໄປຖ່າຍທຳມະຊາດມີຫຍັງໃຫ້ເບິ່ງ ໃຫ້ຄົນບ້ານເຮົາເນາະ ຄົນທີ່ເພິ່ນ ໂອກາດທີ່ເພິ່ນທີ່ຊິມາທ່ຽວສະຫະລັດອາເມລິກາໃນໄວໆນີ້ກໍໃຫ້ເພິ່ນເຫັນ. ແຕ່ວ່ານ້ອງກໍບໍ່ແມ່ນຄົນມັກອອກມັກໄປປານໃດ ເພາະນ້ອງເຮັດວຽກຫັ້ນຫົກມື້ ເພາະວ່າຢູ່ໃສກະຢ່າ ເຮົາຕ້ອງມີວຽກມີການ ເຮົາຄ່ອຍຢູ່ໄດ້ເນາະ. ໂອເຄເດີ ທ້າຍນີ້ນ້ອງກໍຂໍໂອກາດອວຍພອນເອີລີອີກເນາະ ເພາະວ່າຊິເຂົ້າຊ່ວງປີໃໝ່ລາວລະ. ຂໍໃຫ້ທຸກຄົນມີສຸຂະພາບເຂັ້ມແຂງແຂງແຮງ ແລ້ວກໍໄປຢ້ຽມຢາມບ້ານໃຫ້ເດີນທາງປອດໄພ ກັບມາກໍຂໍໃຫ້ມີແຮງເຮັດວຽກເຮັດການ ຂໍໃຫ້ທຸກຢ່າງລາບລື່ນເດີ. ປີໃໝ່ຟ້າໃໝ່ຊິເຂົ້າມານີ້ ຂໍໃຫ້ຊີວິດທຸກຄົນຈົ່ງຈະເລີນຍິ່ງໆ ຍໍໆຂຶ້ນໄປເນາະ ບໍ່ວ່າຈະທຸກອາຊີບໃດກໍຂໍປະສົບຜົນສຳເລັດເດີ. ໂອເຄ ບາຍ.